ມື້ນີ້ພາຕື່ນແຕ່ເຊົ້າຂຶ້ນໄປຖ່າຍຮູບຕາເວັນຂຶ້ນຢູ່ເທິງຈອມພູ ຢູ່ເມືອງເຟິງໜິງ ແຂວງເຮີເປ. ເປັນຄລິບທີ່ຕື່ນເຊົ້າທີ່ສຸດເທົ່າທີ່ເຄີຍມີມາເນາະ, ບັງຄັບຕົວເອງຕື່ນຕອນ 4 ໂມງເຄິ່ງ ແລ້ວກະເປ້ກະເປົາຂຶ້ນພູໄປ. ຈຸດຊົມວິວຈະຢູ່ດ້ານເທິງຂອງພູຕົວນີ້ປະມານ 800-900 ແມັດ, ແຕ່ວ່າຄວາມຊັນກະພໍສົມຄວນ. ຕອນນີ້ຂຶ້ນມາຮອດປະມານເຄິ່ງໜຶ່ງ ກະເລີ່ມເຫັນແສງທອງລອດພົ້ນອອກຈາກຂອບພູຂຶ້ນມາແລ້ວ. ກະກ່ອນຊິຮອດຈອມພູກໍບໍ່ແມ່ນງ່າຍເນາະ, ໂອ້ ຈົນເມື່ອຍເຕີບ. ຄຸ້ມຄ່າຢູ່ ຂຶ້ນມາຮອດຈຸດຊົມວິວ ແລ້ວກະເຫັນທິວທັດງາມໆ. ຕອນນີ້ກະຫຼາຍຄົນກະກຳລັງມາລໍຖ້າເພື່ອຊົມຕາເວັນຂຶ້ນຄືກັນ. ຕອນນີ້ຕາເວັນກຳລັງໃກ້ຊິຂຶ້ນແລ້ວເນາະ, ດຽວນີ້ເວລາ 5 ໂມງ 9 ນາທີ, ອຸນຫະພູມ 4 ອົງສາ. ໂຊກດີທີ່ໄດ້ເອົາເລນເທເລມາເນາະ, ທຳອິດຄິດວ່າຊິເອົາແຕ່ເລນວາຍມາ ເພາະວ່າໄປທ່ຽວທົ່ງຫຍ້າເນາະ ມັນກວ້າງໆ ກໍໜ້າຈະເໝາະກັບເລນວາຍ. ແຕ່ບັດມາຮອດພາກສະໜາມແລ້ວເອົາເລນວາຍມາສ່ອງ ປາດໂທ້ ມັນກວ້າງເກີນໄປເນາະ ຈົນບໍ່ຮູ້ຊິສື່ສານຫຍັງ. ສຸດທ້າຍກໍຕ້ອງໄດ້ເອົາເລນເທເລມາເຈາະເປັນຈຸດເປັນຈຸດ, ຄັນບໍ່ຊັ້ນກໍຊິເຫັນທຸກຢ່າງແບບນ້ອຍໄປໝົດເລີຍ. ຕາເວັນຂຶ້ນແລ້ວ. ຖ່າຍໄປຖ່າຍມາກໍຮູ້ສຶກວ່າຕົວເອງຢູ່ສູງໂພດເນາະ, ມັນບໍ່ມີວັດຖຸອີ່ຫຍັງມາໃຫ້ຈັດອົງປະກອບເລີຍ, ກໍເລີຍໄດ້ຍ່າງລົງໄປຕີນພູອີກ. ຄລິບນີ້ປະມານນີ້ເນາະ, ບໍ່ໄດ້ມີເນື້ອໃນຫຍັງຫຼາຍ. ເອົາຄລິບມາແຊລົງເພື່ອແບ່ງປັນໃຫ້ພໍ່ໃຫ້ແມ່ໃຫ້ໝູ່ໄດ້ເບິ່ງໄດ້ເຫັນນຳກັນ ແລະ ໄດ້ໃຊ້ຄ່າເຕັກນິກເຂົ້າໄປໜ້ອຍໜຶ່ງເນາະ ເພື່ອໃຫ້ນັກສຶກສາທີ່ຮຽນວິຊາຖ່າຍຮູບໄດ້ເບິ່ງເປັນກໍລະນີສຶກສາ. ການອອກສະໜາມແຕ່ລະເທື່ອກໍໃຫ້ບົດຮຽນທີ່ບໍ່ຄືກັນ. ຄືຊຸດນີ້ກໍຕັ້ງໄວ້ບາລານອົງສາເຄວວິນຕ່ຳ ແລ້ວກໍໄປຊ້ອນກັບຟິວເຕີ CPL ປາກົດວ່າພາບເຫຼືອງເກືອບດຶງຄືນບໍ່ໄດ້ເນາະ. ໂຊກດີທີ່ໄລລູມຊ່ວຍຊີວິດ. ຢ່າຫາເຮັດຈັກເທື່ອ. ເອົາ ຄລິບນີ້ສ່ຳນີ້ກ່ອນ. ພົບກັນໃໝ່ຄລິບໜ້າ. ບາຍບາຍ.